ມຶງລະຫາຊື້ແຕ່ເຄື່ອງ ແລ້ວກູລະບໍ່ມີຮອດແຕ່ເງິນ. ໂອ້ຍ ເງິນກູກະຊິໝົດລະ ຂອງກິນກະຍັງບໍ່ມີ. ກູກະຊິໄດ້ອັນຢືມເງິນມຶງນະອາທິດນີ້ນະ. ເອົາເງິນໃສມາຢືມ ກູຍັງບໍ່ມີເລີຍ. ເງິນໝົດແລ້ວ ທ້າຍອາທິດລະເງິນກະໝົດ. ຕີນມີມື ມຶງຫາວ່າມຶງໄປເຮັດຫຍັງ? ມີຕີນມີມື ມຶງຄືບໍ່ໄປຫາເວີຍ? ໂຕກັບໄປກ່ອນເດີ ແລ້ວເຮົາຊິໄປຫາທີ່ເຮົາກັບເດີ ໂອເຄ. ໂອ້ ມາແຕ່ທາງໃດນີ້? ໂອ້ ຂອງໃໝ່ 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 ບໍ່ຕ້ອງຖາມ ບໍ່ຕ້ອງຖາມ ລວຍ ລວຍ ດຽວພາໄປສະຫຼອງ ດຽວພາໄປສະຫຼອງ ແຕ່ຕອນນີ້ເອົາລົດໄປເຊື່ອງໄວ້ກ່ອນໄປ ເຊື່ອງເທົ່າໃດ? ໂອ້ ນີ້ນະ ໄປເຊື່ອງຢູ່ນີ້ກ່ອນນະ. ບໍ່ໄປຂາຍມື້ນີ້ບໍ່? ບໍ່ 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 ເອົາໄປເຊື່ອງກ່ອນ ມື້ອື່ນຈັ່ງຄ່ອຍໄປຂາຍ. ນີ້ໄປເຊື່ອງໝໍ່ໆນີ້ ຊຸບໄປ ໄປ ໄປ ເຊື່ອງຢູ່ປ່ານີ້ນະ ໄປ ໄປ ມື້ອື່ນໄປຂາຍ ເຈີກັນບ່ອນເກົ່ານີ້ແຫຼະ ໄປ ໄປ. ໂຕຕິດຈັກ. ຫ້າມບອກໃຜນະ ຫ້າມບອກໃຜນະ ມື້ອື່ນດຽວພາໄປຂາຍນະ ທ່ຽວໄປ ເຂົາຊິເຫັນ. ມັນໝົດຊ້ຳ. ອ້າວ ລົດເສຍຊະບາດນີ້ ຜູ້ໃດມາເອົານີ້? ອ້າວ ລົດເສຍ ໄປໃສລະບາດນີ້? ຜູ້ໃດມາລັກນີ້ນະ? ໂອ້ ຕ້ອງແມ່ນໂດນັດແນ່ໆ ລົດ. ມີແຕ່ເຮົາສອງຄົນດອກຮູ້ນະ. ມຶງເສັດກູແນ່ໆ ໂດນັດ. ມຶງຫັກຫຼັງກູແລ້ວໂດນັດນະ. ຄົນອື່ນບໍ່ມີໃຜເອົາໄປດອກ. ດຽວມຶງເຈີກູ ດຽວມຶງເຈີກູ ດຽວມຶງເຈີກູໂດນັດ. ບໍ່ດູຕົນອາຍ ໄດ້ແຕ່ທຳໃຈ ເມື່ອເຈົ້າບອກລາ. ສ່ຽວມຶງວ່າເອົາລົດນັ້ນໄປນະ. ລົດໃສ? ລົດຕອນເຮົາໄປໄວ້ໄປເຊື່ອງຢູ່ຫັ້ນແຫຼະ. ເອົ້າ ກູຊິຮູ້? ບໍ່ຮູ້ ບໍ່ຮູ້. ຄັນມຶງບໍ່ເອົາໄປ ແມ່ນໃຜຊິເອົາໄປນະ? ກູບໍ່ໄດ້ຮູ້ຈັກແທ້. ມີແຕ່ເຮົາສອງຄົນຮູ້ດຽວນີ້ນະ. ບໍ່ ກູບໍ່ຮູ້ແທ້. ມຶງບໍ່ຕ້ອງມາຕົວະ. ບໍ່ແມ່ນມຶງເອົາໄປຂາຍແລ້ວມຶງມາຫາເລື່ອງໃສ່ກູ? ກູເອົາໄປຂາຍແລ້ວ ກູໄປເບິ່ງມື້ກີ້ບໍ່ເຫັນນະ. ບໍ່ເຫັນ ບໍ່ເອົາໄປ ແມ່ນໃຜຊິເອົາໄປຊັ້ນ? ມຶງເຮັດຈັ່ງຊີ້ກັບກູຫວາ? ກູອຸດສ່າໄປເອົາມາ ມັນສ່ຽງສ່ຳໃດ? ກູບອກແທ້ ມຶງຊິເຮັດຫຍັງ ກູກໍຍອມ. ມຶງບໍ່ເວົ້າ ບໍ່ຕ້ອງມາເວົ້າ ບໍ່ຕ້ອງມາເວົ້າ. ບອກມາດີໆ ບອກມາດີໆ. ແມ່ນມຶງເອົາໄປຂາຍແລ້ວບໍ່? ມຶງຫັ້ນແຫຼະ. ບໍ່ ກູໄປເບິ່ງມື້ກີ້ຄືບໍ່ເຫັນຊັ້ນລົດຫັ້ນ. ກູກໍບໍ່ຮູ້ລະ ກູກໍບໍ່ເຫັນ. ມຶງບໍ່ຕ້ອງມາຕົວະ ບໍ່ຕ້ອງມາຕົວະ ບອກດີໆ. ກູອຸດສ່າເຊື່ອໃຈມຶງ ກູອຸດສ່າໄປເອົາມາ ມັນຍາກສ່ຳໃດ ມຶງກໍສ່ຽງສ່ຳໃດ. ໂອ້ ກູບໍ່ຮູ້ແທ້ສ່ຽວ. ມຶງມາເຮັດແນວນີ້ກັບກູຫວາສ່ຽວ? ເອົານະ ບໍ່ຮູ້ ກູບໍ່ຮູ້ນະ. ບໍ່ຮູ້ແມ່ນໃຜເອົາໄປຊັ້ນ? ກໍມີ ແຕ່ມຶງແຫຼະເອົາໄປ. ແມ່ນຫຍັງ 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 ແມ່ນຫຍັງນີ້ນະ? ຮະ? ໂດນັດມາຫັກຫຼັງນ້ອງ ເອົາລົດນ້ອງ ລັກເອົາລົດນ້ອງໄປຂາຍ. ມັນແຫຼະ ຈ້າງຫັ້ນ ຫັກຫຼັງ. ບໍ່ໜ້າໄວ້ໃຈເນາະມຶງເນາະ ເຮັດກັບກູໄດ້ຈັ່ງໃດ? ຢຸດ ມຶງແຫຼະ. ຢ່າເວົ້າຖຽງກັນ ຢຸດກ່ອນ. ຟັງອາຈານວ່າເປັນຫຍັງນີ້ ເບິ່ງອາຈານຊິຖາມມຶງເປັນຈັ່ງໃດ. ຂຶ້ນມານີ້ ນັ່ງລົງ. ເຮັດເອົານີ້ລະສ່ຽວ. ມຶງແຫຼະເຮັດກັບກູ. ເຊົາກ່ອນ ເຊົາເບິດສູ່ຄົນ. ບໍ່ ອາຈານ ມັນຫັກຫຼັງນ້ອງນະ. ຫັກຫຼັງນີ້ ຟັງອາຈານເວົ້າ ຢຸດຊະກ່ອນ ຊິຟັງບໍ່ຄວາມອາຈານ. ຢຸດກ່ອນ ຢຸດ ຫ້າມປາກຈັກຄົນ. ອາຈານເປັນຄົນຖາມເອງ. ເປັນຈັ່ງໃດເລື່ອງມັນ ເວົ້າສູ່ອາຈານຟັງເບິ່ງດູ ເປັນຈັ່ງໃດ? ໂດນັດນະ ມັນຫັກຫຼັງນ້ອງນະ ເອົາລົດນ້ອງໄປຂາຍ ລັກເອົາລົດນ້ອງໄປຂາຍນະ. ເສຍໃຈແຮງເວີຍ. ລົດເອົາມາແຕ່ໃສໂດນັດ? ໂອ້ຍ ມັນໄປລັກລົດຄົນອື່ນນະອາຈານ. ລັກໄປລັກນຳກັນນີ້ແຫຼະ ໄປສ່ຽງນຳກັນນະ ສຸດທ້າຍເອົາມາລະຫັກຫຼັງນະ. ວ່າ ເຮົາກໍບໍ່ຮູ້ ເຮົາບໍ່ເຫັນ. ມີແຕ່ເຮົາສອງຄົນໄປ. ຟັງອາຈານຊິເວົ້ານີ້ ຊິຖາມນີ້ ເສຍໃຈແຮງວ່າລົດເສຍນີ້? ເສຍໃຈແຮງ ຍອມຮັບເລີຍວ່າເສຍໃຈແຮງນະ ວ່າ ຈົນຊິຂ້າຮອດກັນແມ່ນບໍ່? ລົດເສຍຈົນຊິຂ້າຮອດກັນ. ລົດໂຕບໍ່ແລະ? ບໍ່ແມ່ນ ໄປລັກມາ. ໂຕໄປລັກລົດເຂົາມາແມ່ນບໍ່? ລັກລົດເຂົາມາແລ້ວມັນເສຍ ໂຕກໍຍັງເສຍໃຈສ່ຳນີ້ແມ່ນບໍ່? ຂະໜາດບໍ່ແມ່ນລົດໂຕຊື້ໄດ໋ນີ້ນະ ໂຕກໍຍັງເສຍໃຈສ່ຳນີ້. ຄັນເຈົ້າຂອງໂຕລັກຂອງເຂົາມາເດ້ ໂຕບໍ່ຄິດບໍ່ວ່າເຂົາຊິເສຍໃຈສ່ຳໃດ? ເປັນຫຍັງຊຸມໂຕຈັ່ງພາກັນເປັນຄົນຂີ້ລັກ? ອາຈານວ່າມັນບໍ່ໄດ້ດີໃດ ເປັນຄົນຂີ້ລັກນະ. ອາຈານບໍ່ໄດ້ເຄີຍສອນພວກໂຕ ເຂົ້າໃຈບໍ່? ເຮົາຕີນມືເຮົາຄົບ ເປັນຫຍັງເຮົາຕ້ອງເປັນຄົນຂີ້ລັກ? ໂຕເສຍໃຈສ່ຳນີ້ ຈົນຊິຂ້າຮອດກັນ ຍ້ອນລົດທີ່ລັກມານີ້ມັນເສຍ. ແລະຖ້າເຈົ້າຂອງເຂົາເດ້ ເຂົາຊິເສຍໃຈສ່ຳໃດ? ໂຕຄິດເຫັນຄວາມຮູ້ສຶກຂອງເຂົາບໍ່? ເຂົາເພື່ອເຂົາຊິໄດ້ລົດຄັນໜຶ່ງຫັ້ນນະ ເຂົາຮ້ອນງົນມາບາງຄົນຫັ້ນນະ ທັງຊີວິດເພື່ອຊິໄດ້ຄັນໜຶ່ງ ເພື່ອຊິໄດ້ລົດຄັນໜຶ່ງ ບໍ່ໄດ້ແມ່ນຂອງທຳມະດາເດ້ ສຳລັບຄົນທີ່ຫາເຊົ້າກິນຄ່ຳ. ຊຸມໂຕສອງຄົນຫັ້ນນະ ຕີນມືກໍຄົບ ເປັນຫຍັງເປັນຄົນຂີ້ລັກ? ໂອ້ ອາຈານ ຄົນປັດຈຸບັນນີ້ກະແນວນີ້ໝົດແຫຼະ ແນວໃດຫາເງິນງ່າຍ ເຂົາເຈົ້າກໍເຮັດແນວນັ້ນແຫຼະ. ອັນນັ້ນກໍເລື່ອງຂອງເຂົາ ໂຕຊິເອົາແບບຢ່າງທີ່ມັນບໍ່ດີຫວາ? ຊຸມໂຕບໍ່ຮູ້ວ່າເປັນໂຈນເປັນແນວໃດ ສັງຄົມບໍ່ມີໃຜຍອມຮັບ. ເປັນໂຈນຫັ້ນນະ ເປັນຄົນຂີ້ລັກຫັ້ນນະ ໜຶ່ງ ໄປລັກກໍສ່ຽງຕາຍຢູ່ແລ້ວ ຈັກເຂົາຊິຍິງເຂົາຊິຂ້າຍາມໃດ. ສອງມາແລ້ວຍັງມາສ່ຽງຕຳຫຼວດເຂົາ ເຈົ້າໜ້າທີ່ກົດໝາຍເຂົາຊິນຳຈັບຫົວອີກ ແລະທາງສັງຄົມເຂົາກໍປະນາມອີກ. ເປັນຫຍັງຊຸມໂຕບໍ່ເອົາຄວາມກ້າອັນນີ້ນະ ຄວາມກ້າທີ່ຈະເປັນໂຈນນີ້ນະ ກ້າສ່ຽງຕາຍໄປລັກ ກ້າທີ່ຈະໃຫ້ເຂົານິນທາ ກ້າທີ່ຈະເສຍກຽດສັກສີນີ້ ເປັນຫຍັງບໍ່ເອົາຄວາມກ້ານີ້ໄປກ້າເຮັດວຽກເຮັດງານ ໄປຫາສະໝັກງານ ຕີນມືເຮົາຄົບ ໃຫ້ຄົນຍົກຍໍ ມັນຊິບໍ່ດີກວ່າບໍ່? ອາຈານວ່າ ທັງໆທີ່ກໍບໍ່ໄດ້ສ່ຽງຕາຍອີກ ໄປຫາສະໝັກງານ ໄປຫາເຮັດວຽກເຮັດງານນະ ບໍ່ຕ້ອງສ່ຽງໃຜຊິມາຂ້າມາຕີອີກ ບໍ່ໄດ້ຄາດເຮົາອີກ ຄົນກໍບໍ່ນິນທາອີກ ມັນຊິດີກວ່ານີ້ໄດ໋ ອາຈານວ່າ. ອັນນີ້ລັກລົດເຂົາມາ ລົດເສຍ ພັດມາຜິດກັນຊິຂ້າກັນ ເສຍດາຍລົດ. ແລ້ວເຈົ້າຂອງລົດເຂົາເດ້ ເຂົາບໍ່ເສຍດາຍບໍ່? ຊຸມໂຕຄິດບໍ່ວ່າ ເຂົາທັງຮ້ອງທັງໄຫ້ ເຂົາສາບເຂົາແຊ່ງ ຮັບເອົາມາກໍບໍ່ຈະເລີນ ເອົາຂອງເຂົາມານະ. ໂຕຮູ້ບໍ່ ຍ້ອນຫຍັງ? ບາງຄົນເຈົ້າຂອງລົດເຂົາກໍເອົາໄປຢາດນ້ຳຢູ່ວັດ ສາບແຊ່ງເຮົາເຈັດຊາດ 10 ຊາດ ເຮົາບໍ່ໄດ້ມີຄວາມຈະເລີນຫຍັງ ຢູ່ນຳນ້ຳປ້ອຍນ້ຳຕາເຂົາ ມັນບໍ່ໄດ້ຈະເລີນດອກ ອາຈານວ່າຫັ້ນນະ. ມັນບໍ່ໄດ້ມີຄວາມສຸກຊ້ຳ. ຄົນທີ່ຈະຊື້ລົດຂີ້ລັກໄປຂີ່ຫັ້ນກໍສ່ຽງ ຍ້ອນຫຍັງ? ເຂົາສາບເຂົາແຊ່ງນະ ລົດຄັນນັ້ນນະ ເຂົາຢາດນ້ຳເຈັດວັດເກົ້າວັດ ມັນບໍ່ມີຄວາມຈະເລີນ ອາຈານວ່າ. ຊຸມໂຕກັບໃຈຊະ ເຮັດຄວາມດີຊິເປັນຫຍັງ? ເຮັດດີຊິບໍ່ດີກວ່າບໍ່? ໂອ້ຍ ອາຈານເອີຍ ສະໄໝນີ້ນະ ເຮັດດີກໍບໍ່ໄດ້ດີນະ ເຮັດດີກໍສ່ຳນັ້ນແຫຼະ ຄົນບໍ່ເຮັດດີກໍບໍ່ເຫັນ ໃຜ ບໍ່ເຫັນເຂົາຈຸດທູບ ໃຜເຮັດດີ ເຮັດດີບໍ່ໄດ້ດີ ມີໃຜດີ? ມີໃຜເຮັດ? ສົມມຸດວ່າອາຈານເບິ່ງດູໃນໃສ ຄົນທີ່ເຂົາລ່ຳ ມີໃຜເຮັດບໍ່ດີໄດ້ ຄົນທີ່ເຂົາລ່ຳເຂົາລວຍຫັ້ນ ກໍລ້ວນແຕ່ເຂົາ ຊິດີຈັກຄົນ. ຊຸມໂຕກຳລັງເຂົ້າໃຈຜິດ ເຮັດດີບໍ່ໄດ້ດີ ແລະຄົນເຮັດຊົ່ວແລະລວຍ ຊິວ່າ ຊຸມໂຕຕ້ອງເຂົ້າໃຈວ່າ ຄົນທີ່ເຮັດຊົ່ວແລະລວຍ ບໍ່ໄດ້ແມ່ນໄດ້ດີເດ້ນະ. ເຮັດດີກໍໄດ້ດີ ເຂົ້າໃຈບໍ່? ເຮັດດີຄືເຮົາເຮັດຄວາມດີ ເຮົາບໍ່ບັງອິດສາບັງບຽດໃຜ ເຮົາບໍ່ລັກບໍ່ປຸ້ນຈີ້ ເຮົາຄືກັນເຮັດດີ. ເຮັດຊົ່ວແລ້ວໄດ້ເງິນນະວ່າດີບໍ່? ຄົນມີເງິນກັບຄົນດີມັນບໍ່ແມ່ນຄົນຄົນດຽວກັນ. ຊຸມໂຕຕ້ອງແຍກອອກໂຕນີ້ກ່ອນ ກ່ອນຊຸມໂຕຊິເຮັດຫຍັງວ່າເຮັດດີບໍ່ໄດ້ດີ ເຮັດຊົ່ວແລ້ວໄດ້ດີ. ເຮັດຊົ່ວໄດ້ດີບໍ່ມີດອກ. ເຮັດຊົ່ວແລ້ວໄດ້ມີເງິນແລ້ວເປັນຄົນດີຊະບໍ່? ບໍ່ແມ່ນ. ຄັນຊັ້ນຄົນທີ່ມີເງິນກໍເປັນຄົນດີເບິດຕິ. ຊຸມໂຕຕ້ອງແຍກອອກ ເພາະວ່າຄົນດີກັບຄົນມີເງິນມັນຄົນລະຄົນ ເຂົ້າໃຈບໍ່? ຄົນດີຕ່າງຫາກໃດ໋ ຄົນມີເງິນຕ່າງຫາກໃດ໋. ຄັນຊັ້ນໂຕບໍ່ມີເງິນຕິດຖົງໂຕກໍຊົ່ວຊິວ່າ ໃຜເອົາເງິນມາໃສ່ຖົງແລ້ວໂຕເປັນຄົນດີຊິວ່າ. ມັນບໍ່ແມ່ນແລ້ວໃດ໋ຫັ້ນນະ. ຄົນດີກໍແນວໜຶ່ງ ຄົນມີເງິນກໍແນວໜຶ່ງ ເຮົາຕ້ອງແຍກອອກ. ຄົນມີເງິນແຕ່ຊົ່ວກໍແນວໜຶ່ງ ຄົນບໍ່ມີເງິນແຕ່ເຂົາເປັນຄົນດີ ເຮົາຕ້ອງແຍກອອກ. ຄົນດີກັບຄົນມີເງິນມັນຄົນລະຄົນ. ສະນັ້ນເຮົາຢ່າໄປສະອອນວ່າ ເຂົາເຮັດຊົ່ວແລ້ວເຂົາລວຍ ຢ່າໄປສະອອນເຂົາເປັນຄົນດີ ບໍ່ແມ່ນໃດ໋. ຊິມີເງິນພັນລ້ານກໍຢ່າ ເຂົາບໍ່ໄດ້ເອີ້ນຄົນດີ. ຖ້າເຈົ້າເຮັດຊົ່ວ ເຂົາຈະເປັນຄົນຊົ່ວຄືເກົ່າ. ເປັນໂຈນຫັ້ນນະ ຊຸມໂຕຂີ້ລັກຫັ້ນນະ ບັດນີ້ຄັນຕຳຫຼວດນຳທັນຫັ້ນນະ ເຂົາຈັບເຂົ້າຄຸກແມ່ນຕົວະ. ໃຜຊິໄປໄຖ່ຊຸມໂຕ? ມີແຕ່ພໍ່ແຕ່ແມ່. ໃຜຊິເສຍໃຈທີ່ສຸດ? ກໍພໍ່ແມ່ຊຸມໂຕ ຂາຍໜ້າຂາຍຕາ. ແລ້ວເຂົາກໍບັນທຶກປະຫວັດອີກວ່າເປັນຂີ້ລັກ ໄປສະໝັກວຽກສະໝັກງານໃສກໍຍາກໄດ໋ບັດນີ້. ບັດນີ້ເພາະຫຍັງ? ເວລາໄປເຂົາຈະຄົ້ນປະຫວັດວ່າເຄີຍຖືກຕ້ອງຄະດີຫຍັງບໍ່. ຖືວ່າມັນດັບຝັນເລີຍໄດ໋ ເປັນໂຈນ ບໍ່ໄດ້ມີຫຍັງດີຈັກຢ່າງໃດ໋. ລັກມາມື້ນີ້ຊຸມໂຕກໍກິນໝົດ ມື້ອື່ນຊຸມໂຕກໍໄດ້ລັກອີກ ແລ້ວກໍສ່ຽງໄປອີກ. ຊີວິດຈະເປັນຫຍັງຕ້ອງເອົາມາແບບຊີ້? ອາຈານວ່າພາກັນກັບໃຈຊະ ເຮັດຄວາມດີຊະ ເຊົາຊະ ເປັນໂຈນຫັ້ນນະ ໄດ້ຍິນບໍ່? ໂດຍອາຈານ. ຄົນອື່ນເຂົາດີເດ້ ເຂົາຕັ້ງໃຈຮ່ຳໃຈຮຽນ ເຂົາຕັ້ງໃຈເຮັດວຽກເຮັດງານ ເຂົາກໍເປັນຄົນດີບັກຫຼາຍໆ. ເປັນຫຍັງເຮົາຕ້ອງເອົາມາເລືອກທາງນີ້ ໃນເມື່ອຊີວິດເຮົາມີເລືອກທາງໄດ້ຫຼາຍຢ່າງຢູ່? ຄົນພິການເຂົາກໍຍັງບໍ່ໄດ້ໄປຄືຊຸມໂຕ ເຂົາກໍຍັງເຮັດໃນທາງທີ່ດີ. ອາຈານວ່າຊຸມໂຕກັບໃຈຊະ ໂດຍ ປ່ຽນໃຈຊະ. ໂດຍ. ຕໍ່ໄປຊິບໍ່ເຮັດແນວລະ. ຊຸມໂຕຊິເຮັດແນວໃດບັດນີ້ ລັກລົດເຂົາມາ? ຊຸມໂຕຕ້ອງຫາລົດໄປສົ່ງເຂົາ ເອົາຄືນໄປສົ່ງເຂົາ. ຫາແມ່ອາຈານ ບໍ່ເຫັນລະ ເຂົາເຈົ້າເອົາໄປລະ ບໍ່ຮູ້ວ່າໃຜເອົາໄປ. ນີ້ແຫຼະ ເຂົາລັກຂອງຊຸມໂຕ ຊຸມໂຕມີຄວາມຮູ້ສຶກແນວໃດ? ຊຸມໂຕກໍຍັງເສຍດາຍ ຂະໜາດບໍ່ແມ່ນຂອງຊຸມໂຕແມ່ນບໍ່? ລົດລັກເຂົາມາແລ້ວ ເຂົາມາລັກຕໍ່ ຊຸມໂຕຍັງເສຍດາຍຊ່ຳນີ້ ຈົນຊິຂ້າຮອດກັນ. ບັດນີ້ຊຸມໂຕຄິດອີ່ຕົນບໍ່ ເຈົ້າຂອງລົດເຂົາເດ້ ເຂົາເປັນແນວໃດ? ເຂົາແຮ່ງທຸກກວ່າຊຸມໂຕ ບໍ່ແມ່ນເຂົານອນໄຫ້ຢູ່ບໍ່ດຽວນີ້ນະ? ເຂົາເປັນທຸກເດ້ບັດນີ້. ຄັນຕຳຫຼວດນຳມາທັນຊຸມໂຕ ຂາຍໜ້າເບິດ ຂາຍໜ້າຂາຍຕາພໍ່ແມ່ເບິດ. ເຮັດມາພໍ່ແມ່ລ້ຽງຊຸມໂຕມາ ເບິດເງິນເທົ່າໃດ ເບິດເທົ່າໃດ ສົ່ງຊຸມໂຕມາຈົນເຖິງຂັ້ນນີ້ ສຸດທ້າຍຊຸມໂຕມາຂາຍໜ້າເພິ່ນບາດດຽວ ເພິ່ນຊິຢູ່ຈັ່ງໃດພໍ່ແມ່? ແຮ່ງເສຍໃຈທີ່ສຸດ ແມ່ນບໍ່? ມັນຄຸ້ມບໍ່ກັບເງິນທີ່ເອົາມາຂາຍເລັກໆນ້ອຍໆນີ້? ບໍ່ຄຸ້ມ. ບໍ່ຄຸ້ມເລີຍ ເຊົາຊະ ອາຈານວ່າ. ຕໍ່ໄປຕ້ອງໄປຊອກລົດທີ່ມັນເສຍຢູ່ໃສ ຕ້ອງຊອກມັນແລ້ວໄປສົ່ງເຂົາ ຫຼືວ່າຊຸມໂຕກໍເຮັດວຽກເຮັດງານ ຊື້ລົດໄປຄືນເຂົາ. ລອງຕັ້ງໃຈເບິ່ງດູ ອາຈານຊິເວົ້ານີ້ ລອງຕັ້ງໃຈບາດນີ້ ລົດເຂົາເສຍແມ່ນບໍ່? ຊຸມໂຕນີ້ສອງຄົນນີ້ບາດນີ້ ລອງຕັ້ງໃຈໄປນຳລົດ ຄັນບໍ່ເຫັນແລ້ວ ຊຸມໂຕນີ້ລອງຫາເງິນໄປຊື້ລົດຄັນນັ້ນວ່າ ມັນຍາກສ່ຳໃດ ເຂົ້າໃຈບໍ່ອາຈານເວົ້າ? ແລ້ວຊຸມໂຕຈຶ່ງຊິໄດ້ຮູ້ວ່າຜູ້ເຈົ້າເຂົາຫັ້ນຍາກເທົ່າໃດເພື່ອຊິໄດ້ລົດ ເຂົາຫາເພື່ອເຂົາຊິໄດ້ລົດຄັນນັ້ນ ຊຸມໂຕລັກມານະ. ບາດນີ້ຊຸມໂຕສອງຄົນນີ້ຊ່ອຍກັນຫາເງິນຊື້ລົດຄັນໜຶ່ງໃຫ້ເຂົານີ້ ວ່າມັນຊິຍາກສ່ຳໃດ ແລ້ວຊຸມໂຕຈະເຂົ້າໃຈເອງວ່າເຂົາທຸກສ່ຳໃດ ແລະເຂົາຈະເສຍໃຈສ່ຳໃດເວລາມັນສູນເສຍຫັ້ນນະ ເຂົ້າໃຈບໍ່? ໂດຍ. ເຮັດໄດ້ບໍ່ແລ້ວບາດນີ້? ຊຸມໂຕຕ້ອງເຮັດ ຄັນຈະເປັນຄົນດີ ຈຶ່ງຈະໄດ້ຮູ້ວ່າ ຊຸມໂຕຈັ່ງຊິບໍ່ຢາກເປັນໂຈນອີກນະ ວ່າມັນຫາຍາກສ່ຳໃດ. ສອງຄົນນີ້ຫາເງິນຊື້ລົດນີ້ຍາກບໍ່? ຄັນມັນຍາກແລ້ວຮູ້ບໍ່ ແລ້ວເປັນຫຍັງຊິໄປລັກຂອງເຂົາມາ ເຂົາຫາຍາກປານນັ້ນ ແມ່ນບໍ່? ຈິນ້ອງລະຄິດວ່າມັນສະບາຍ ມັນຫາເງິນໄດ້ງ່າຍກໍ ງ່າຍ. ບາດນີ້ຄັນເຂົາມາລັກຂອງເຮົາເດ້ ຄັນເຂົາມາລັກຂອງເຮືອນໃນຊານ ຄືຊິຄິດໄດ້? ຂະໜາດລັກບໍ່ແມ່ນຂອງຊຸມໂຕ ຊຸມໂຕນີ້ຊິຂ້າກັນແລ້ວ. ຄັນເຂົາມາລັກຂອງຢູ່ເຮືອນຊຸມໂຕເດ້ ລັກຂອງອ້າຍຂອງນ້ອງຊຸມໂຕເດ້ ຊິຄິດຈັ່ງໃດບາດນີ້? ອາຈານວ່າສອງຄົນຊຸມໂຕນີ້ຕັ້ງໃຈໄປຫາເງິນບາດນີ້ ຢ່າໄປຊື້ລົດໃສ່ເຂົາ ວ່າມັນຊິຍາກສ່ຳໃດ. ມັນງ່າຍບໍ່ຫາເງິນຊື້ລົດຫັ້ນນະ ເຫັນບໍ່? ສະບາຍດີອາຈານ. ເອົ້າ ຊ້າງມາໃສ? ມາແຕ່ໜອງພຸ້ນ ວ່າຊິກັບເຮືອນ. ອາຈານພາກັນມາຫຍັງນັ່ງລົມຢູ່ນີ້? ໂອ້ຍ ກໍມາລົມສອງຄົນນີ້ແຫຼະ ຈັງຫວະນີ້ນີ້ນະ. ອາຈານມາເຫັນຊິຂ້າກັນ ອາຈານຖາມວ່າເປັນຫຍັງ? ໄປລັກລົດເຂົາມານີ້ນະ ສອງຄົນນີ້ນະ ລັກແລ້ວໄປເຊື່ອງເມຍ ຊິເອົາໄປຂາຍວ່າຊັ້ນ ວ່າຊິໄປເອົາໄປຂາຍແລ້ວ ມັນເສຍບ່ອນເຂົາລັກນະ ຜູ້ນີ້ວ່າຜູ້ນີ້ ຜູ້ນີ້ວ່າຜູ້ນີ້ ຊິຂ້າກັນຢູ່ນີ້ນະ. ເຮັດແນວໃດ ລັກລົດເຂົາມາກໍຍັງວ່າ ອາຈານຍັງບໍ່ມາເວົ້ານີ້ ມາສອນນີ້ນີ້ ເພາະວ່າຍອມຮັບຜິດ ແຕ່ ຕ່ວ່າຊິເອົາລົດໄປສົ່ງເຂົາ ກໍລົດເສຍແຫຼະ ເຮັດໄດ້ບັດ. ລົດເປັນສີແນວໃດອາຈານ? ບໍ່ຮູ້ແຫຼະ ອາຈານກໍບໍ່ຮູ້ ລອງເຂົ້າຖາມເຂົາ. ລົດເປັນສີແນວໃດ? ລົດເວັບ 100 ສີແດງດຳ. ລົດເວັບ 100 ສີແດງດຳຫວາ? ໂອ້ ເຮົາມາແຕ່ໜອງພຸ້ນນັ້ນ ເຮົາເຫັນອັນຈອດຢູ່ອັນໃນປ່ານັ້ນ. ເຫັນລົດຫວາ? ລົດຈັກຫວາ? ແມ່ນໆ ລົດຈັກເວັບ 100 ສີແດງດຳຕິ. ຈັກ ເຮົາກໍບໍ່ຮູ້ແມ່ນລົດຂອງໃຜ ມາແລ້ວເຫັນຈອດຢູ່ໃນປ່າ ເຮົາຫາຄົນກໍບໍ່ເຫັນ ແຕ່ວ່າດຽວນີ້ລົດຍັງຈອດຢູ່ນັ້ນຄືເກົ່າ. ຫວາ? ເອົາ ບໍ່ແມ່ນ ພວກເຂົາໄປເບິ່ງດູຊັ້ນນະ. ຢູ່ແຖວປ່າໃກ້ໆໜອງນີ້ແຫຼະ. ໄປແມ່ ພາ ເຮົາໄປເບິ່ງໄດ້ບໍ່? ໄດ້ ໄດ້ ໄດ້. ໄປ ໄປເບິ່ງດູ ເຈົ້າມັນແມ່ນກໍບໍ່ຈັກ ຄັນແມ່ນກໍໄປຄືນເຈົ້າຂອງເຂົາ. ແມ່ນລົດຄັນນີ້ບໍ່? ແມ່ນລົດຄັນນີ້ບໍ່? ແມ່ນ ແມ່ນ ຄັນນີ້ແຫຼະ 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 ຄັນນີ້ແຫຼະ. ເພິ່ນອອກມາ ອອກມາ. ໂອ້ ນ້ຳມັນລົດເບິດເຊື່ອງ. ໝົດຫວາ? ໂອ້ ສົມພໍກໍຈຶ່ງບໍ່ໄປໄດ້. ມີສາຍດູດບໍ່? ມີ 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 ມີ. ເອົາ ເປົ່ານີ້. ເອີ ພໍດີ ພໍດີ ຮອດປ້ຳ. ໄດ້ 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 ຮອດປ້ຳ. ເຮີ້ຍ ສ່ຽວ ລອງຕິດເບິ່ງດູ ມັນໄດ້ບໍ່? ຈັກ ກູບໍ່ຮູ້. ໂອ້ ໄດ້ແລ້ວ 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 ໄດ້ແລ້ວ. ເຮົາຂອບໃຈໂຕຫຼາຍໆເດີ. ເຮົາກະຊິໄດ້ເອົາລົດເຂົາເຈົ້າໄປຄືນສົ່ງເຈົ້າຂອງເພິ່ນ. ເຮົາສຳນຶກໄດ້ແລ້ວ ເຮົາຈະບໍ່ເຮັດຊົ່ວອີກຕໍ່ໄປ. ບໍ່ເປັນຫຍັງ ບໍ່ເປັນຫຍັງ ເລີ່ມຕົ້ນໃໝ່ຍັງບໍ່ສວາຍ. ອ້າວ ເປັນຈັ່ງໃດ ແມ່ນຫວາ? ແມ່ນອີ່ຫຼີອາຈານ. ຄັນນີ້ແຫຼະ ຄັນນີ້ແຫຼະ ນ້ຳມັນເບິດ. ໄປດູດລົດ ນ້ຳມັນເບິດ ແຕ່ວ່າເຮົາດູດລົດຢູ່ໃສ? ໂອ້ ກໍດີເດ້ ຄັນມັນເຫັນນັ້ນນະ. ເຮັດແນວໃດບາດນີ້ ເຫັນລົດເຂົາເຈົ້າ ເຮັດແນວໃດບາດນີ້? ວິທີດຽວແຫຼະອາຈານ ເອົາໄປສົ່ງເຂົາຢູ່ຫ້ອງການບ້ານ ມັນຈັ່ງໄປມອບໃຫ້ມັນຖືກກັບໜ້າທີ່ອຳນາດການປົກຄອງເຂົາ. ຄັນວ່າຜູ້ເຈົ້າເຂົາບໍ່ເອົາໂທດເອົາໜີ້ເຂົາ ເພື່ອເຂົາ ໃຫ້ເຮົາກັບໃຈເປັນຄົນດີ ເຂົາບໍ່ເອົາໂທດເອົາໜີ້ແລ້ວນີ້ ເຂົາເຈົ້າກໍດີໃຈໄປຄືນ. ອາຈານຊິເປັນຜູ້ປະສານງານໃຫ້ ແຕ່ວ່າເຂົາວ່າ ເອີຍ ເອົາໂທດເອົາໜີ້ນະ ໂຕພ້ອມທີ່ຈະຮັບບໍ່? ພ້ອມ ພ້ອມ. ໂດຍ. ຄັນວ່າເຂົາເອົາໂທດເອົາໜີ້ກໍມາຮັບໂທດຮັບໜີ້ໄປແລ້ວ ລົດເຮົາໄປສົ່ງເຂົາເຈົ້າຄືນ ກໍຊິບໍ່ໜັກດອກ ຄັນເຮົາກັບໃຈ ເປັນຄົນດີ ເຖິງຈະຈົນ ບໍ່ຕ້ອງອາຍໃຜ ແມ່ນບໍ່? ຢ່າງໜ້ອຍກໍພູມໃຈ ເກີດຊາດນີ້ບໍ່ມີອາຊີບເປັນໂຈນ ເຂົາຂໍທານຂາຍກໍຍັງດີກວ່າທີ່ມີອາຊີບເປັນໂຈນ ແມ່ນບໍ່ອາຈານ? ເຂົາກໍພາກັນຕັ້ງໃຈ ລົດນີ້ອາຈານຊິປະສານກັບຫ້ອງການບ້ານເຂົາເຈົ້າ ເປັນໂຕຫ້າມພົບຫ້າມໜີ ເຂົ້າໃຈບໍ່? ຄັນມີໂທດກໍຮັບໂທດ. ຈັ່ງໃດກໍໄດ້ ຜິດແລ້ວກໍໄດ້ຍອມຮັບຜິດ. ເຮົາເຮັດຜິດລູກຜູ້ຊາຍ ກັບໂຕຍາມໃດກໍບໍ່ສາຍດອກ. ເຮົາກ້າສ່ຽງຕາຍໄປເປັນໂຈນ ເຮົາສ່ຽງຕາຍມາເປັນຄົນດີ ຊິບໍ່ດີບໍ່? ກັບໂຕກັບໃຈ ກັບໂຕກັບໃຈຍັງບໍ່ສວາຍ. ເອີ ຍັງບໍ່ໄດ້ສວາຍ. ຊີວິດຂອງຄົນ ເຖິງແມ່ນເລືອກເກີດບໍ່ໄດ້ ແຕ່ຄົນທັງຫຼາຍກໍມີສິດເລືອກເດີນທາງຝັນ. ເສັ້ນທາງໃນໂລກ ແສງສະຫວ່າງນັບຮ້ອຍນັບພັນ ຢູ່ທີ່ເຮົານັ້ນຈະເດີນໄປຫາເປົ້າໝາຍ. ຄົນເຮົາສ່ວນໃຫຍ່ວາດຝັນເອົາໄວ້ສວຍງາມ ແຕ່ໜ້າຜິດຫວັງ ການກະທຳສວນທາງຝັນໄວ້. ມົວສຸມເກເລ ຍັງບັງອາດຄິດຝັນໄປໄກ ປ່ອຍຄວາມໂງ່ບັງໃຈ ສຸດທ້າຍເປັນຄົນຫຼົງທາງ ເປັນຄົນເສເພ ເກເລມົວສຸມທຸກວັນ. ຢາກໄປສະຫວັນ ກັບພາກັນເອົານະລົກຄຽງຂ້າງ ຫູຕາບໍ່ບອດ ແຕ່ຄົນເຮົາພັດເດີນຫຼົງທາງ. ໂອ້ ອານິດຈັງ ໂລກເມືອງຄົນຈຶ່ງວຸ່ນວາຍເຊັ່ນນີ້. ຄວນຄິດໃຫ້ດີ ຊີວິດນີ້ຍັງມີໂອກາດ ສິ່ງທີ່ຜິດພາດ ຕ້ອງແກ້ໄຂທີ່ຕົວເຮົານີ້ ຢ່າພາກັນໝົດຫວັງ ເກີດມາເປັນຄົນທັງທີ ກັບຕົວກັບໃຈເສຍທີ ຊີວິດນີ້ຍັງມີຄວາມໝາຍ. ເປັນຄົນເສເພ ເກເລມົ້ວສຸມທຸກວັນ ຢາກໄປສະຫວັນ ກັບພາກັນເອົານະລົກຄຽງຂ້າງ ຫູຕາບໍ່ບອດ ແຕ່ຄົນເຮົາພັດເດີນຫຼົງທາງ. ໂອ້ ອານິຈັງ ໂລກເມືອງຄົນຈຶ່ງວຸ່ນວາຍເຊັ່ນນີ້ ຄວນຄິດໃຫ້ດີ ຊີວິດນີ້ຍັງມີໂອກາດ ສິ່ງທີ່ຜິດພາດ ຕ້ອງແກ້ໄຂທີ່ຕົວເຮົານີ້ ຢ່າພາກັນໝົດຫວັງ ເກີດມາເປັນຄົນທັງທີ ກັບຕົວກັບໃຈເສຍທີ ຊີວິດນີ້ຍັງມີຄວາມໝາຍ ຢ່າພາກັນໝົດຫວັງ ເກີດມາເປັນຄົນທັງທີ ກັບຕົວກັບໃຈເສຍທີ ຊີວິດນີ້ມັນຍັງບໍ່ສາຍ.